ໄດ້ມາເຖິງແຄວ້ນຜົ້ງສາລີ ດິນແດນຮັ່ງມີ ດິນແດນອາຫານ ກ່ອນເຄີຍໄດ້ຍິນແຕ່ຊື່ ສົມຄຳເຂົາລືວ່າເປັນແດນທີ່ສວຍງາມ. ຜົ້ງສາລີ ຕັ້ງຢູ່ເໜືອສຸດຂອງ ສປປ ລາວ, ທິດຕາເວັນອອກ ມີຊາຍແດນຕິດກັບ ສສ ຫວຽດນາມ, ທິດຕາເວັນຕົກຕິດກັບ ສປ ຈີນ, ເຊິ່ງເປັນເມືອງແຫ່ງສາຍພູ ແລະ ທະເລໝອກອັນສວຍງາມ. ແຂວງຜົ້ງສາລີເປັນແຂວງໜຶ່ງທີ່ມີຄວາມສວຍງາມທາງດ້ານທຳມະຊາດ, ພູຜາປ່າດົງທີ່ມີຄວາມສວຍສົດງົດງາມ. ເມື່ອຍ່າງຂຶ້ນໄປເທິງພູຟ້າ ຈະເຮັດໃຫ້ຫຼຽວເຫັນຄວາມສວຍງາມຂອງຕົວເມືອງແບບ 360 ອົງສາ. ເໝືອນດັ່ງວ່າພວມຢືນຢູ່ກາງເວຫາອາກາດ. ເມື່ອຍ່າງໄປຕາມຕົວເມືອງເກົ່າ, ຈະເຫັນບ້ານເຮືອນສະໄໝອະດີດທີ່ຍັງຫຼົງເຫຼືອໃຫ້ສຶກສາຄົ້ນຄວ້າ ແລະ ຈິນຕະນາການໄດ້ເຖິງວິຖີຊີວິດຂອງຊາວເມືອງໃນສະໄໝກ່ອນໄດ້ເປັນຢ່າງດີ. ຜົ້ງສາລີເປັນເມືອງແຫ່ງຊົນເຜົ່າອັນຫຼາກຫຼາຍ ທີ່ຍັງຄົງຮັກສາວິຖີຊີວິດແບບດັ້ງເດີມ ທີ່ຫາເບິ່ງຢູ່ທີ່ອື່ນໄດ້ຍາກ. ສວນຊາອາຍຸຫຼາຍກວ່າ 400 ປີ ຍັງຢາຍຕາມເປີ້ນພູ ເປັນອີກຈຸດເດັ່ນທີ່ແຕກຕ່າງໄປຈາກທີ່ອື່ນ ທີ່ຄວນແກ່ການທ່ຽວຊົມ, ເບິ່ງການເກັບໃບຊາ ແລະ ສຳຜັດກັບລົດຊາດດ້ວຍຕົນເອງ. ໄດ້ມາເຖິງແຄວ້ນຜົ້ງສາລີ ດິນແດນຮັ່ງມີ ດິນແດນອາຫານ. ສິ່ງອຳນວຍຄວາມສະດວກທາງດ້ານຄົມມະນາຄົມຂົນສົ່ງທາງບົກ ມີສະຖານີລົດໂດຍສານສາຍເໜືອ ແລະ ສາຍໃຕ້, ມີໂຮງແຮມ, ເຮືອນພັກ ແລະ ຮ້ານອາຫານໃນການບໍລິການໃຫ້ແກ່ນັກທ່ອງທ່ຽວທີ່ມາຢ້ຽມຢາມ. ຮອຍຍິ້ມອັນຫວານໆ ຕ້ອນຮັບແຂກທີ່ເດີນທາງມາຢ້ຽມຢາມ ກາຍເປັນມົນສະເໜ່ດຶງດູດຈິດໃຈຜູ້ມາຢ້ຽມຢາມຈົນບໍ່ຢາກຈາກລາ. ຈິດໃຈ